ວັນທີ 17 ມິຖຸນາ 2025 ນີ້, ຫ້ອງຕຳຫຼວດ ປກສ ແຂວງຫົວພັນ ຈັດກອງປະຊຸມຮັບສ່ອງແສງວຽກງານພັກ, ວຽກງານການເມືອງ ຂຶ້ນຢູ່ທີ່ຫ້ອງປະຊຸມນ້ອຍກອງບັນຊາການ ປກສ ແຂວງ ເປັນກຽດເຂົ້າຮ່ວມຂອງສະຫາຍພັນເອກ ຄຳແພງ ແກ້ວມູນທອງ ຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີເລຂາພັກຮາກຖານຄະນະ ຕະຫຼອດຮອດເລຂາຄະນະໜ່ວຍເຂົ້າຮ່ວມ. ໃນກອງປະຊຸມ, ບັນດາສະຫາຍເລຂາຄະນະພັກແຕ່ລະໜ່ວຍທີ່ຂຶ້ນກັບຮາກຖານພັກຫ້ອງຕຳຫຼວດ ໄດ້ຜັດປ່ຽນກັນລາຍງານ ແລະ ຕີລາຄາສະພາບການນຳພາຊີ້ນຳວຽກງານພັກ, ວຽກງານການເມືອງ ໃນໄລຍະຜ່ານມາ ເປັນຕົ້ນແມ່ນ ຮ່າງແບບແຜນນຳພາວິທີເຮັດວຽກ ແລະ ຄວາມຮັບຜິດຊອບວຽກງານການເມືອງ ທີ່ຕິດພັນກັບການປະຕິບັດຄາດໝາຍສູ້ຊົນ ທີ່ນອນໃນຂົງເຂດວຽກງານທີ່ຕົນເອງຮັບຜິດຊອບ, ການນຳພາສຶກສາອົບຮົມການເມືອງແນວຄິດ ແລະ ການແກ້ໄຂສະພາບຫຍໍ້ທໍ້ໃນກຳລັງ, ການຈັດຕັ້ງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ອົງຄະນະພັກ ຕິດພັນກັບການສ້າງຂະບວນການດ້ານຕ່າງໆ ເພື່ອການນຳພາດ້ານວຽກງານວິຊາສະເພາະ ກໍຄືວຽກງານຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ. ໃນໂອກາດນີ້, ສະຫາຍພັນເອກ ຄຳແພງ ແກ້ວມູນທອງ ໄດ້ເນັ້ນໃຫ້ຄະນະພັກ, ຄະນະບັນຊາ ສຸມໃສ່ນຳພາຊີ້ນຳວຽກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນເອງ ເພື່ອຮັບປະກັນໃຫ້ແຂວງຫົວພັນມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ, ເຂັ້ມງວດໃນການຄຸ້ມຄອງກວດກາການນຳໃຊ້ສື່ສັງຄົມອອນລາຍ, ວຽກງານຕ້ານການຄ້າມະນຸດ, ການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ, ເອົາໃຈໃສ່ຕິດຕາມເກັບກຳສະພາບການເມືອງແນວຄິດຂອງສະມາຊິກພັກ, ນາຍ ແລະ ພົນຕຳຫຼວດ, ຖືເອົາວຽກງານສຶກສາອົບຮົມເປັນສຳຄັນ, ເຮັດຢ່າງແທດເຖິງ, ພ້ອມທັງມີມາດຕະການສະກັດກັ້ນ ເພື່ອຕີຖອຍປາກົດການຫຍໍ້ທໍ້ພາຍໃນກຳລັງໃຫ້ຫຼຸດລົງ.